ໂອເຄ ສະບາຍດີເຈົ້າ. ມື້ນີ້ນິຊາຊິມາໃຫ້ຄວາມລັບເລື່ອງນີ້ ກະຄືທັກສະທີ່ເຮັດໃຫ້ເຈົ້າລວຍກວ່າເກົ່າ. ອັນນີ້ນິຊາໄດ້ມາຈາກຄົນທີ່ປະສົບຄວາມສຳເລັດຄົນໜຶ່ງ, ເຂົາເປັນທີ່ປຶກສາລະດັບໂລກ ຊື່ວ່າ ແດນ ລັອກ. ເຈົ້າໄປສຶກສາເພີ່ມເຕີມໄດ້ເນາະ, ແຕ່ວ່າອັນນີ້ນິຊາເພິ່ງເບິ່ງມາ ກະເລີຍແບບມີພະລັງ ມີພະລັງຢາກຖ່າຍທອດ ຢາກໃຫ້ຄວາມຮູ້ກັບເຈົ້າເລີຍເນາະ, ກະເລີຍເອົາມາໃຫ້ຄວາມຮູ້ມື້ນີ້. ມື້ນີ້ນະໂຄດລົມແຮງ, ນິຊາບໍ່ໄດ້ຂາຍນ້ຳປັ່ນເລີຍເນາະ. ກະຖ້າໃຜຢາກນ້ຳປັ່ນກະເປັນມື້ໜ້າແລ້ວກັນ. ທັກສະທີ່ເຮັດໃຫ້ເຈົ້າລວຍກວ່າເກົ່າ. ແຕ່ວ່ານິຊາຢາກເລົ່າເລື່ອງນີ້ກ່ອນວ່າ ເມື່ອກ່ອນນະ ນິຊາເປັນຄົນທີ່ຂີ້ອາຍ ຂີ້ອາຍ, ເວົ້າກະບໍ່ເປັນ ເວົ້າກະບໍ່ເກັ່ງ. ແຕ່ວ່າຕອນນີ້ນະດີຂຶ້ນ, ກະໂຊກດີທີ່ໄດ້ປ້າມາປຸກພະລັງດຶງຄວາມກ້າອອກມາ. ກະຄືປ້ານິຊາໄດ້ມາເປີດຮ້ານໃຫ້ຂາຍຂອງ ແລະ ທີນີ້ໂຕເອງກະເວົ້າບໍ່ເກັ່ງເນາະ, ເວົ້າບໍ່ເປັນ, ບໍ່ຮູ້ຈັກວ່າຊິເວົ້າແນວໃດ ແລະກະຢ້ານຄົນພ້ອມ ແລະ ເຮັດແນວໃດ ນິຊາເວົ້າກັບໂຕເອງ ເຮັດແນວໃດຖ້າເຮົາຍັງເປັນຄົນທີ່ຂີ້ອາຍ ແບບບໍ່ກ້າເວົ້າກັບຄົນອື່ນແບບນີ້ ມັນກະຂາຍຂອງບໍ່ໄດ້. ນິຊາກະເລີຍຄົ້ນຫາສຶກສາກ່ຽວກັບເລື່ອງນີ້ ກະຄືວິທີປະສົບຄວາມສຳເລັດໃນງານ ແລະກະວິທີເວົ້າກັບຜູ້ອື່ນ. ນິຊາກະເລີຍຮູ້ຈັກກັບແດນ ລັອກ, ຮູ້ຈັກກັບແດນ ລັອກ, ເຂົາເຈົ້າໃຫ້ຄວາມຮູ້ກ່ຽວກັບທັກສະນີ້ແຫຼະ, ກ່ຽວກັບງານ, ກ່ຽວກັບຄວາມສຳເລັດ. ມັນມີຢູ່ເຈັດທັກສະ, ແຕ່ວ່າມື້ນີ້ນິຊາເອົາມາໃຫ້ໜຶ່ງທັກສະເລີຍແລ້ວກັນ. ແລະ ເຂົາເຈົ້າບອກວ່າແບບນີ້, ທັກສະທີ່ເຮັດໃຫ້ເຈົ້າລວຍກວ່າເກົ່ານະ ກະຄືທັກສະການສື່ສານ ຫຼືເວົ້າງ່າຍໆກະຄືການເວົ້າກັບຜູ້ອື່ນນັ້ນແຫຼະ. ກະນິຊາກະເລີຍເປີດໂລກເລີຍວ່າ ອໍ ການເວົ້ານີ້ມັນກະຈຳເປັນອີກ, ການເວົ້າມັນຈຳເປັນ ແລະ ສ່ວນຕົວເອງນິຊາເມື່ອກ່ອນເນາະ ເວົ້າບໍ່ເປັນເລີຍ, ກະເລີຍໄປຄົ້ນຫາອີກ, ຄົ້ນຫາວ່າ ແລ້ວການເວົ້ານີ້ຕ້ອງເວົ້າແນວໃດ? ເຈົ້າເຄີຍເປັນບໍ່? ເຈົ້າເຄີຍເປັນບໍ່ ແບບວ່າເຮົາກະຢາກເວົ້າກັບຜູ້ອື່ນນະ ແຕ່ວ່າບໍ່ຮູ້ວ່າຊິເວົ້າຫຍັງ, ບໍ່ຮູ້ວ່າຊິເວົ້າຫຍັງ ແລະ ທີນີ້ກະນິຊາກະໄປຫາເບິ່ງ ຫາຄວາມລັບມາ ແລະ ເຈົ້າຮູ້ບໍ່ວ່າການເວົ້ານະງ່າຍ, ການເວົ້າທີ່ແທ້ຈິງມັນກະຄືການທີ່ເຮົາຖາມຄຳຖາມໃຫ້ຜູ້ອື່ນຕອບນັ້ນເອງ. ຫຼັກຄິດນີ້ນະ ປ່ຽນຄວາມຄິດນິຊາເລີຍ. ເມື່ອກ່ອນນະ ນິຊາເວົ້າບໍ່ເປັນອີ່ຫຼີ ແບບຂີ້ອາຍພ້ອມ ບໍ່ກ້າພ້ອມ, ແຕ່ວ່າພໍເຂົ້າໃຈຫຼັກຄິດນີ້ແລ້ວແຫຼະ ໂຄດເປີດໂລກ ເປີດສະໝອງເລີຍວ່າ ອໍ ເຂົ້າໃຈແລ້ວ. ການເວົ້າກັບຜູ້ອື່ນກະຄືການທີ່ເຮົາຖາມຄຳຖາມໃຫ້ເຂົາຕອບຄຳຖາມເຮົານັ້ນເອງ. ໂອເຄເນາະ, ຈະເອົາຫຼັກຄິດນີ້ໄປໃຊ້ກັບຊີວິດເລີຍ ຖ້າເຈົ້າເປັນຄົນໜຶ່ງທີ່ເວົ້າບໍ່ເປັນ ເວົ້າບໍ່ເກັ່ງນະ. ເພາະວ່າສິ່ງນີ້ມັນສຳຄັນກັບຊີວິດຂອງເຮົາ, ມັນສຳຄັນກັບການເຕີບໂຕກ້າວໜ້າຂອງຊີວິດຂອງເຮົາຢູ່ແລ້ວຫັ້ນນະ. ສຳຄັນອີ່ຫຼີ. ຖ້ານິຊາມີລູກ ນິຊາກະຊິສອນທັກສະນີ້ໃຫ້ລູກເລີຍ ເປັນອັນດັບແລກ, ການເວົ້າ ການສື່ສານ ຈະເອົາໄປໃຊ້ເລີຍເນາະ. ກະນິຊາຊິສະຫຼຸບມື້ນີ້ໃຫ້ຟັງອີກເທື່ອໜຶ່ງ ຫົວຂໍ້ຂອງເຮົາມື້ນີ້ກະຄື ທັກສະທີ່ເຮັດໃຫ້ເຈົ້າລວຍກວ່າເກົ່າ ກະຄືການເວົ້າການສື່ສານ ແລະ ການເວົ້າການສື່ສານງ່າຍໆ ກະຄືການທີ່ເຮົາຖາມຄຳຖາມໃຫ້ຜູ້ອື່ນຕອບເຮົານັ້ນເອງ. ງ່າຍບໍ່? ງ່າຍເນາະ. ກະມື້ນີ້ຈົບຄວາມຮູ້ພຽງສ່ຳນີ້ ສະເພາະເລື່ອງນີ້. ສ່ວນເລື່ອງກາແຟເຢັນເນາະ ຖ້າໃຜທີ່ຢາກກິນກາແຟເຢັນ ເພາະວ່ານິຊາກະບໍ່ຄ່ອຍໄດ້ຂາຍ ແລະ ມີລູກຄ້າກະມາຖາມພວກນ້ຳປັ່ນກາແຟເຢັນ ຫຼື ໂກໂກ້ໜຽວນັ້ນເດ ແລະ ນິຊາເອງກະບໍ່ຄ່ອຍໄດ້ຂາຍ ແລະ ນິຊາຄິດວ່າ ຫຼືເປັນເພາະອາກາດໜາວບໍ່ນໍ ທີ່ເຮົາບໍ່ຢາກຂາຍ ຫຼືວ່າທີ່ເຮົາແບບແນວໃດລະ ບໍ່ຄ່ອຍມີເວລາແດ່ຫັ້ນນະ. ນິຊາກະເລີຍຄິດ ແລ້ວກະເວົ້າກັບຕົວເອງຈົບແຫຼະ ເອ ຖ້າອາກາດບໍ່ໜາວກະ ເຮົາຊິໄດ້ຂາຍຄືເກົ່າຢູ່ບໍ່ປີນີ້? ນິຊາກະຕອບຕົວເອງວ່າ ກະບໍ່ຄ່ອຍ ບາງມື້ກະຂາຍຢູ່ ບາງມື້ກະບໍ່ຄ່ອຍໄດ້ຂາຍ ເພາະວ່ານິຊາມີແຜນຢາກເຮັດຢ່າງອື່ນ ກະເລີຍບໍ່ຄ່ອຍມີເວລາໃນເລື່ອງນີ້ ແລະ ນິຊາມີໄອເດຍແບບນີ້. ນິຊາຄິດວ່າ ຫຼືວ່ານິຊາຊິເຮັດເປັນອີບຸກ ແລະ ຄອສອອນລາຍບໍ່ ໃຫ້ເຈົ້າເອົາໄປເຮັດກິນ ຫຼືວ່າເຮັດຂາຍເອງ. ອີບຸກກະຄືແບບແນວໃດລະ ນິຊາລືມເອົາມາໃຫ້ເບິ່ງ ຄືເຈົ້າກິນອັນຢຳໆ ໃຫ້ເຈົ້າໄປເບິ່ງຫຼັງຊອງ ມັນຊິມີວິທີທີໜຶ່ງກະຄືເຮົາຕົ້ມນ້ຳຮ້ອນ, ວິທີທີສອງກະຄືເອົາເສັ້ນລົງ, ວິທີທີສາມກະຄືເຮົາເອົາມາກິນແບບນີ້ນະ ແຕ່ວ່າເປັນຮູບພາບ ແລະ ບອກຂັ້ນຕອນທີໜຶ່ງ ຂັ້ນຕອນທີສອງ. ນີ້ເຂົາເອີ້ນວ່າຄູ່ມື ຫຼືວ່າອີບຸກ. ສ່ວນຄອສອອນລາຍກະຄືເຮັດເປັນວິດີໂອໄປເລີຍ, ນິຊາຊິສອນເຮັດແບບວິດີໂອໄປເລີຍຫັ້ນນະ ໃຫ້ເຈົ້າເຂົ້າໃຈທຸກຢ່າງ ແລ້ວສາມາດເຮັດເອງໄດ້ແບບງ່າຍໆ. ນິຊາຊິບອກ ໜຶ່ງກະຄື ວິທີຕົ້ມນ້ຳເຊື່ອມ, ວິທີເຮັດນ້ຳປັ່ນ, ວິທີເຮັດນ້ຳຊົງ, ວິທີເຮັດໂກໂກ້ໜຽວ, ວິທີຕົ້ມໄຂ່ມຸກ, ວິທີຫຍັງແດ່ ມັນກະມີຫຼາຍຢ່າງ ມີຫຼາຍວິທີຫັ້ນນະ ແຕ່ວ່ານິຊາຊິບອກໝົດເລີຍໃນອີບຸກ ແລະ ຄອສອອນລາຍ. ສ່ວນຄອສອອນລາຍນີ້ຊິພິເສດແດ່ຈັກໜ່ອຍ ຖ້າເຈົ້າຢາກເອົາໄປເຮັດຂາຍ ເພາະວ່ານິຊາເອງກະມີປະສົບການກ່ຽວກັບການຂາຍນ້ຳປັ່ນນີ້ 4 ປີ ເກືອບ 5 ປີ. ນິຊາໄດ້ຮູ້ບາງຢ່າງ ບາງຢ່າງນີ້ເຮົາບໍ່ຕ້ອງເຮັດກະໄດ້ນັ້ນເດ. ນິຊາລອງຜິດລອງຖືກໂດຍຕົວເອງ. ແຕ່ວ່າຖ້າເຈົ້າເອົາຄອສອອນລາຍນີ້ນັ້ນ ນິຊາຊິໃຫ້ເຈົ້າລອງຖືກໄປເລີຍ ບໍ່ຕ້ອງລອງຜິດ. ນິຊາຊິບອກວິທີທີ່ໄດ້ຜົນ ວິທີທີ່ປະຢັດເວລາໃຫ້ເຈົ້າໄວທີ່ສຸດນັ້ນນະ. ບໍ່ຕ້ອງເຮັດເລື່ອງທີ່ມັນບໍ່ຄ່ອຍໄດ້ຜົນ ເພາະວ່າມັນຊິມີຄວາມລັບຢູ່. ມືໃໝ່ທີ່ຢາກຂາຍພວກກາແຟເຢັນ ພວກນ້ຳປັ່ນ ໂກໂກ້ໜຽວແບບນີ້ນະ ມືໃໝ່ທີ່ເຂົາບໍ່ເຄີຍໄດ້ຂາຍນີ້ ເຂົາບໍ່ຮູ້ ມັນມີຄວາມລັບຢູ່. ແລະ ໃນຄອສອອນລາຍ ນິຊາຊິບອກຄວາມລັບນັ້ນໃຫ້ແກ່ເຈົ້າ ໂອເຄບໍ່? ຖ້າສົນໃຈກະສາມາດລົງທະບຽນໄດ້. ສ່ວນລາຄາອີບຸກນະ ຢູ່ທີ່ 3900 ແຕ່ສະເພາະ 10 ຄົນແລກ ນິຊາຊິໃຫ້ລາຄາພິເສດ ເປັນລາຄາພຣີອໍເດີ ກະຄື 590 ບາດ. ເຈົ້າເອົາສູດນີ້ໄປເຮັດກິນເຮັດຂາຍໄດ້. ສ່ວນລາຄາຄອສອອນລາຍກະຄື ມັນເປັນມິນິຄອສບໍ່ຍາວ ລາຄາເຕັມຢູ່ທີ່ 6900 ບາດ, ແຕ່ສະເພາະ 10 ຄົນແລກ ນິຊາໃຫ້ລາຄາພິເສດກະຄື 3900 ເປັນລາຄາພຣີອໍເດີເບິດເລີຍ. ຫຼັງຈາກລົງທະບຽນແລ້ວ ນິຊາຂໍເວລາຢູ່ໜຶ່ງອາທິດ ເພື່ອຕຽມຂໍ້ມູນ ແລະ ເຮັດໃຫ້ເຈົ້າເຂົ້າໃຈງ່າຍໆ ແລະ ເອົາໄປໃຊ້ໄດ້ເລີຍ. ໂອເຄເນາະ. ຖ້າສົນໃຈກະສາມາດອິນບັອກໄດ້ທີ່ເພຈນີ້ ຫຼືວ່າອິນບັອກໄປທີ່ວັອດແອັບກະໄດ້. ໂອເຄ ອັນນີ້ນະ ເຮົາຮຽນເປັນອອນລາຍເບິດເລີຍ. ເຈົ້າກະຮຽນຢູ່ເຮືອນຂອງເຈົ້າ, ນິຊາກະເຮັດໃຫ້ຢູ່ເຮືອນຂອງນິຊາ, ແບບເຮົາເຮັດເປັນອອນລາຍໝົດເລີຍເນາະ. ໂອເຄເນາະ. ຖ້າສົນໃຈໃນໄອເດຍນີ້ກະທັກແຊັດມາເລີຍ. ໂອເຄ ມື້ນີ້ກະຈົບຄວາມຮູ້ພຽງສ່ຳນີ້, ມື້ໜ້າພໍ້ກັນໃໝ່. ສະບາຍດີ.